ຄົນແທ້ເນາະ. ໂດຍ. ຈັກເດືອນເກາະເຕັມທີ່ນ້ອງຮັງເປັນຄົນ? ຈັກເຮົາ. ຮະ? ເຮົາບໍ່ຈື່ຈັກ. ເອົາ ເບິ່ງແຂນລາວຢູ່ຫັ້ນ. ນີ້ພີ່ນ້ອງເອີຍ ແຂນເປັນປານເນາະ. ໂດຍ. ມີແຕ່ຊ່ຳນີ້ບໍ່? ມີແຕ່ຊ່ຳນີ້. ໝ່ອງອື່ນກໍບໍ່ໄດ້ມີອີກບໍ່? ໂດຍ. ພີ່ນ້ອງເນາະ ເປີດພາບມາມື້ນີ້ມາຢູ່ໜ້າບ້ານຂອງທາງນ້ອງສອນເນາະ ຫຼືວ່າໜຸ່ມໂສດ ບໍ່ໄດ້ພົບເຈີທາງນ້ອງເພິ່ນຕັ້ງແຕ່ມາແຕ່ເຮັດວຽກຢູ່ວຽງຈັນພຸ້ນແຫຼະພີ່ນ້ອງເອີຍເນາະ. ຜ່ານໄປຜ່ານມາມັນສອດພຸ້ນສອດພີ້ພີ່ນ້ອງ ວ່າຊິອັບເດດໃຫ້ພີ່ໃຫ້ນ້ອງຖາມເລື່ອງລາວທາງນ້ອງເພິ່ນກະບໍ່ໄດ້ພົບເຈີຈັກເທື່ອເນາະພີ່ນ້ອງເນາະ. ນ້ອງເພິ່ນກະເປັນຄົນໄປແດ່ ຊ່ວງນີ້ກະໄປເຮັດວຽກເຮັດງານ ໄປຕະຫຼອດເນາະພີ່ນ້ອງເນາະ. ເພາະວ່າທາງພີ່ນ້ອງ FC ເຮົາກະຖາມຂ່າວໆທາງນ້ອງເພິ່ນຢູ່ ກະໄດ້ແວະເຂົ້າມາຢ້ຽມຢາມຖາມຂ່າວເບິ່ງນຳກັນ. ມື້ນີ້ກະພີ່ນ້ອງຈັກຊິຢູ່ບ້ານເຮືອນຊານຫຼືບໍ່ເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ກະເວລາ 10 ໂມງເຊົ້າພີ່ນ້ອງເນາະ. ສະພາບອາກາດບໍ່ແດດ ແຕ່ວ່າທ້ອງຟ້ານີ້ເປັນສີເທົາໆ ຮ້ອນອຸກເອົ້າພີ່ນ້ອງເນາະ. ຄັນຊິເວົ້າກະມັນຮ້ອນແບບຄືຫຍັງກໍບ້ານເຮົາເພິ່ນຮ້ອງນະ ແບບຮ້ອນເປັນເທົາໆນະພີ່ນ້ອງ ແຕ່ວ່າມັນບໍ່ແດດເນາະພີ່ນ້ອງເນາະ. ເອົາ ດຽວຖາມເບິ່ງນຳກັນເນາະ ສຳລັບທາງນ້ອງສອນຢູ່ບໍ່ເນາະພີ່ນ້ອງເອີຍເນາະ. ແລ້ວກໍຈັ່ງຊິພ່ວງໄປເຮືອນຂອງທາງພຸ້ນແຫຼະພີ່ນ້ອງ ທາງນ້ອງຮາງ ພະລັກນ້ອຍອີກຄືເກົ່າເນາະພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເອີຍ ເບິ່ງນຳກັນ. ມັນກິນຢາປຸກແຮງແທ້ເນາະ ເພິ່ນນີ້ພີ່ນ້ອງເອີຍ. ເອົາ ແຕ່ວ່າຢູ່ບໍ່ຈັກອັນນີ້ພີ່ນ້ອງເອີຍເນາະ. ໂອ້ຍ ເອົາ ເປັນຈັ່ງໃດເນາະ ເປັນແຕ່ທາງພໍ່ຕູ້. ສະບາຍດີພໍ່ເດີ. ໂດຍ ສະບາຍດີພໍ່. ສະບາຍດີ. ບໍ່ໄດ້ພໍ້ນານໄດ໋ເນາະ ເປັນຈັ່ງໃດເນາະ ຢູ່ດີມີແຮງ? ໂດຍ ຢູ່ດີມີແຮງແລ້ວ ຂອບໃຈນຳລູກຫຼານ ເນາະ. ໃຈດີ. ອັນນ່າ ເປັນໃສທາງນ້ອງສອນເດ້ ໄປໃສພໍ່? ໂອ້ຍ ໄປແຕ່ງງານເຂົາ ໄປວັດເຊີນເຂົາ ໄປທີ່ນີ້ໂລດໄປນະ. ໂອ້ ຫາກໍອອກໄປນີ້ບໍ່? ອອກໄປ. ອ້າວ ບໍ່ທັນຊ້ຳເນາະ. ໄປບັດເຊີນ ໄປອັນຮ່ວມຜູກຄໍຕໍ່ແຂນນຳເຂົາເຈົ້າບໍ່? ໂດຍ. ໄປບ້ານໃດພໍ່ນະ? ບ້ານກະຫານນີ້. ບ້ານກະຫານ. ໃກ້ກັບຫົວສານ. ໃກ້ກັບຫົວສານນີ້ເນາະ. ເອົາ ອັນທາງນ້ອງເພິ່ນເຮັດວຽກງານຫຍັງສະພໍ່ດຽວນີ້ນະ? ເຮັດຢູ່ ເຮັດທຳມະດາ ບໍ່ມີງານເຮັດ. ໄປຮົ້ວໄປສວນນີ້ບໍ່? ມັນໄປສວນ. ມາກໍບໍ່ຄ່ອຍຢູ່ນະ ຄືບໍ່ຄ່ອຍເຫັນ. ແຕ່ວ່ານ້ອງເພິ່ນໄປເຮັດງານຢູ່ວຽກຢູ່ອັນບ້ານຫ້ວຍສານນີ້ບໍ່? ຈັກມື້ມັນຢູ່ສາມມື້ ມັນກໍຕັດຫຍ້າຊຸ. ໂດຍ ໂດຍ. ເອົາ ທາງອ້າຍເພິ່ນພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ສະບາຍດີອ້າຍ. ສະບາຍດີ. ເອົາ ກ່ອນອື່ນອັນເນາະ ໂອ້ຍ ພີ່ນ້ອງເອີຍ ທາງພໍ່ຕູ້ລາວກໍໄປແລ້ວເນາະ. ສະແດງຄວາມເສຍໃຈນຳເດີອ້າຍເດີ. ເມື່ອວານນີ້ກໍຢູ່ຂ້າງໆເຮືອນນີ້ ທາງພໍ່ຕູ້ນີ້ ນີ້ກໍເນາະ ມີແຕ່ຜູ້ເຖົ້າຜູ້ໂກ. ອັນວ່າອັນແມ່ນ້ອງເອິງຢູ່ເຮືອນຢູ່ບໍ່? ຢູ່ເຮືອນ ຢູ່ລະ. ຮະ? ຈັກວ່າໄປໃສ. ໄປເບິ່ງໃຫ້ເຮົາແດ່ ຄັນເຮົາຊິໄປຢ້ຽມລາວແລ້ວ ເບິ່ງໃຫ້ເຮົາແດ່ ແປັບໜຶ່ງໄປ. ຢູ່ໃສເມື່ອຍລະ. ຢູ່ບໍ່? ຢ້ຽມຢາມທາງແມ່ນ້ອງເອິງກ່ອນພີ່ນ້ອງ. ອັນນີ້ເປັນທາງອັນອ້າຍອັນນີ້ເນາະ. ທາງອ້າຍ. ເປັນອ້າຍພີ່ນ້ອງ. ຜູ້ດຽວມັນແຫຼະຢູ່. ນ້ອງກໍບໍ່ມີ. ແຕ່ວ່າລາວມີເມຍຢູ່ເນາະ. ເນາະ ເອົາ ນີ້ແຫຼະພີ່ນ້ອງ ອັນນີ້ກະຜູ້ເສຍຊີວິດນີ້ເປັນຍາດກັນກັບທາງນ້ອງຫຼອກແຄພີ່ນ້ອງເອີຍ ເປັນພີ່ນ້ອງກັນເນາະ ເວົ້າກັນ. ເອົາ ຢູ່ດີມີແຮງເດີພໍ່ເດີ. ໂອ້ຍ ໂດຍ ໂດຍ ເອົາເນາະ. ລູກຫຼານເດ້. ເນາະ ອາຍຸວັນນີ້ລູກເຕົ້າກັບນ້ອງສອນກໍມານອນຢູ່ເຮືອນນີ້ ໃຄພໍບໍ່ງຽບບໍ່ເຫງົາເນາະ. ບໍ່ ພັກໜຶ່ງລູກໄປເຮັດວຽກງານຢູ່ວຽງກໍເຫງົາ ລາວກໍ ພີ່ນ້ອງເອີຍ ຄິດຮອດລູກ ນັ່ງເສົ້າໂສກ ກິນເຂົ້າກໍບໍ່ແຊບ ລາວກໍ ໂອ້ຍ ວ່າ ໄປໄກ ໄປໄກເນາະ. ບໍ່ ຄັນເຮັດວຽກແຖວໃກ້ເຮົານີ້ກໍຊິບໍ່ປານໃດດອກເນາະພໍ່ເນາະ. ບໍ່ປານໃດດອກ. ບໍ່ເປັນຫ່ວງປານໃດດອກ ບັດໄປເຮັດວຽກຢູ່ວຽງຊ້ຳ ບັດນີ້ພໍ່ບັດຢູ່ຜູ້ດຽວນະ ພີ່ນ້ອງເອີຍ. ເອົາ ຫັ້ນແຫຼະເນາະພໍ່ເດີ. ໂດຍ. ດຽວໄປພຸ້ນກ່ອນພີ່ນ້ອງ ໄປຫາທາງນ້ອງຮັງຕໍ່ນຳກັນອີກ. ເນາະ ສີຄຶ້ມໆ ຄຶ້ມຟ້າຄຶ້ມຝົນ. ເປັນຈັ່ງໃດມື້ນີ້ເນາະ? ເອົາ ພົບເຈີກັນອີກຄືເກົ່າເນາະ ເມສາ ເປັນຈັ່ງໃດ? ໂອ້ ດຽວເບິ່ງນີ້ຄືເຫັນຄົນແທ້ນີ້ເນາະ. ໂດຍ. ບໍ່ແມ່ນເຫັນແລ້ວບໍ່ຈັກ. ຮະ ລົດຈ້ອງບໍ່ຄືເຫັນຊ້ຳເນາະ. ອັນນີ້ໄມ້ກ່ອນ. ເອົາ ມື້ນີ້ມາຢູ່ກັບຄົນນ້ອຍອີກຄືເກົ່າພີ່ນ້ອງເອີຍເນາະ. ໃສຜູ້ບ່າວນ້ອຍໄປທາງໃດລະ? ນອນລະ. ຮະ? ນອນ. ຢູ່ເທິງພຸ້ນບໍ່? ໂດຍ. ອາບນ້ຳບໍ່ນີ້ນະ? ໂດຍ ອາບນ້ຳ. ເອົານອນລົງນີ້ບາດນີ້ບໍ່? ໃສ່ເສື້ອນອນລະນີ້ບໍ່? ໂດຍ. ປ້າ ມາຫາວຄັກແທ້ ໂພດອີ່ຫຼໍອັນນີ້ເນາະ. ສີຄຶ້ມໆ ຫາກບໍ່ຕົກ ຟ້າຝົນກະ ໂດຍ. ພໍດີຮ້ອນເອົ້າ. ຄືເຫັນຄົນແທ້ເນາະ. ໂດຍ. ຈັກເດືອນເກາະເຕັມທີ່ນ້ອງຮັງ ເຫັນຄົນ? ຈັກເຮົາ. ຮະ? ເຮົາບໍ່ຈື່ຈັກ. ໂອ້ຍ ຂາດແຫຼະນີ້ເນາະ. ໄດ້ບໍ່ 3 ເດືອນ? 3 ເດືອນ ປະມານເນາະ. ໂດຍ. ປະມານ 3 ເດືອນ ແຕ່ວ່າໜ້າຕາລາວຂີ້ຮ້າຍໄວເນາະ. ໂດຍ. ກ້ຽງກ້ອຍໄວດີຫຼໍ. ຂີ້ລຸຖ່າຍລຸຢູ່ບໍ່ເນາະ? ໂດຍ. ແຕ່ວ່າຄືວ່ານັ້ນມັນເດັກນ້ອຍກິນນົມເນາະ. ໂດຍ. ມັນກະຊິນີ້ແດ່ຈັກໜ້ອຍ. ໃສ່ຜ້າອ້ອມບໍ່? ອັນຮອງກົ້ນລູກນະຄືຫຍັງ? ໃສ່ຜ້າອ້ອມ. ຜ້າອ້ອມເລີຍເນາະ. ໂດຍ. ເອົາ ໄຂ່ບໍ່ຊຽງຊື້ມາຝາກ ແຕ່ວ່າມັນບໍ່ໄດ້ເຕັມແຕະປານໃດ ເພາະວ່າອັນນ່າ ຢູ່ໃນນີ້ແຫຼະ ປະມານ ໂດຍ ຂອບໃຈເດີ 20 ໜ່ວຍ ເພາະບໍ່ຊຽງແບ່ງອອກລະ 10 ໜ່ວຍ ເອົາມາແບ່ງໃຫ້ນຳ ເອົາໄປຕົ້ມໃຫ້ພະລັກນ້ອຍ. ໂດຍ. ເປັນຈັ່ງໃດ ມັນທາງໜ້າເຮົາແລ້ວລະບໍ່? ແລ້ວ. ລາວນອນຢູ່ເຮືອນ. ໃສ ເອົາມາເບິ່ງກ່ອນຢູ່ຫັ້ນ ອັນນີ້ພັນແລ້ວລະບໍ່ນີ້ນະ? ໂດຍ ມື້ອື່ນປູກ. ມື້ອື່ນໄປປູກເນາະ. ໂດຍ ມື້ອື່ນໄປປູກ. ໂອ້ ໄດ້ຫຼາຍເຕີບຢູ່ນີ້ກະເນາະ. ໂດຍ. ເອົາ ໃຫ້ເປັນຫົວໃຫຍ່ໆ ຊິໄດ້ ປີໜ້າກໍຊິໄດ້ເອົາຕົວນີ້ລະປູກຕໍ່ອີກເນາະ. ໂດຍ. ຕ້ອງໄປເອົາທາງອື່ນ ທີ່ວ່າອັນທາງອາເຈືອງໄປເອົາມື້ນັ້ນບໍ່ນີ້ນະ? ໂດຍ ລາວ ໂອ້ ຫຼາຍເຕີບເດ້ສະນີ້ເນາະ. ໂດຍ. ອໍ ປູກນີ້ກໍລືມພຸ້ນແຫຼະນີ້. ບໍ່ມີກະເປົາໃສ່ອີກບໍ່? ເກັບໃສ່ກະເປົາອີກບໍ່? ອັນນີ້ໃຜພັນໃສ່ນີ້ເນາະ? ອາເຈືອງ. ເອີ. ລາວນອນ ລາວ ເມື່ອຍແຮງເນາະ. ໂດຍ ເມື່ອຍ. ຊ່ອຍວຽກງານເຂົາເຈົ້າພີ່ນ້ອງເອີຍ ຕິແລ້ວເນາະ ເບິດມື້ເບິດຄືນ ເມື່ອຍພີ່ນ້ອງ. ເອົາ ປີໜ້າຄັນມັນງາມກໍເອົາໂຕນີ້ແຫຼະ ເອົາໄວ້ປູກຕໍ່. ມາເບິ່ງກ່ອນ ມື້ວັນເວລາກ່ອນ ຂະນະນັ້ນລະຊິອອກໄປຢ້ຽມໄປຢາມນຳ ໃຫ້ໝ່ອງສວນພຸ້ນແຫຼະ. ຫຼັງຈາກປັບໄຖນາລິນແລ້ວ ພຸ້ນກໍຍັງບໍ່ໄດ້ອອກໄປເບິ່ງຢູ່ພີ່ນ້ອງ ປູກເຂົ້າປູກນ້ຳ. ບໍ່ມີເປເນາະ. ໂດຍ ບໍ່ມີ. ເປອູ່ນ້ອຍ ຕັ້ງກອຍ ນີ້ນ້ອຍມັນຈັ່ງນອນງ່າຍ. ເບິດຢູ່ບໍ່ສອບນີ້? ເບິດແລ້ວ. ໂອ້ຍ ນ້ອງຮັງ ໄປນັ້ນແລ້ວຈັ່ງມາເກັບໃສ່ໃໝ່ອີກ ເບິ່ງແດ່ ມືລາວນະ. ໂອ້ ອັນຕະລາຍນີ້ນີ້ເນາະ ປົກໜ້າປົກຕາແທ້ນີ້. ເອີຍ ລາວຫຼິ້ນເກັ່ງເນາະ. ໂດຍ. ບໍ່ແຂງແຮງດອກເນາະ ຫຼິ້ນເບິ່ງແຂ້ງຂານີ້ປຶດໆໆເລີຍ. ເອົາ ຫົວນີ້ເອົານີ້ຕົງໆ ຈັກໜ້ອຍບັດຫົວບ້ຽວນະ. ຫຼິ້ນເກັ່ງ ຫົວບ້ຽວໃດ. ເອົາ ແຂງແຮງເນາະ ຫຼິ້ນປະປຶດຢູ່. ໂດຍ. ໂອ້ຍ ສ່ຳຊິປູກນີ້ກະຫຼາຍເຕີບແລ້ວນີ້ກະ ແຕ່ວ່າມັນໝ່ອງປູກກັນບໍ່ໄດ້ສັກລ່ອງເນາະ ແບບໄຖແບບອັນນີ້ທຳມະດາ. ຈັກຊິຈັ່ງໃດແຫຼະ. ຄ່ຳມານີ້ຢາກຍຸງເນາະ ຢູ່ແຖວເຮືອນເຈົ້າເນາະ. ໂດຍ ຍຸງຫຼາຍເລີຍ. ລະວັງເດ້ນີ້. ຖ້າລັກຢາກຫຼິ້ນນັ້ນກັດແຫຼະ. ມື້ກາງຄືນ ຍຸງຫຼາຍເນາະ. ໂດຍ. ກໍກັດແຫຼະ. ຮ້ອງເລີຍ. ເປັນຫຍັງລະບາດນີ້? ອໍ ຍາກເດ້ຊິໄດ້ເຫັນລາວຮ້ອງນີ້. ບໍ່ແມ່ນຍ່ຽວຈັກບໍ່? ບໍ່ແມ່ນຍ່ຽວບໍ່? ແສບກົ້ນບໍ່? ບໍ່. ບໍ່ໄດ້ຍ່ຽວບໍ່? ໂດຍ. ປົດອອກນຳໝວກ ເທື່ອມັນຮ້ອນຫຼາຍ ມັນເອົ້າ ມັນກະຢູ່ຍາກເດັກນ້ອຍ. ເດ້ ຢາກໃຫ້ອຸ້ມນະອັນນີ້ເນາະ. ໂດຍ. ອັນເດ້ ຕາເບື່ອຍໆຢູ່. ໃຜບໍ່ອາບນ້ຳບັດນີ້? ອ້າ ມີເປ ຄັນວ່ານັ້ນໃຫ້ອາເຈືອງຫາເປມາ ອູ່ນ້ອຍຫັ້ນນະ. ໂດຍ ອູ່ແບບວ່າອູ່ຄອບນະ ຈັ່ງຊິງ່າຍກວ່າ. ເຮົາຢາກເຮັດ ເຮົາເຮັດບໍ່ເປັນ. ເຮົາເຮັດບໍ່ເປັນແຫຼະ. ໂອ້ ແນ່ເນາະ ບໍ່ຊຽງເຄີຍຊື້ໃຫ້ນ້ອງຂອງທາງນ້ອງໄຊບໍ່ ທາງບ່າວບຸນຄົງກ່ອນໜ້ານະພີ່ນ້ອງ. ຊື້ຢູ່ເຊໂປນບໍ່ຕອນນັ້ນກະ ແພງເຕີບຢູ່ເດ້ນັ້ນກະ ອູ່ບາຍນະກໍ ແພງ. ເດັກນ້ອຍມັນຊິນອນງ່າຍຫັ້ນນະ. ເອົາ ນັ້ນແຫຼະເນາະ. ໂດຍ ນີ້ແຫຼະ ປະຄັບປະຄອງ ເປັນຄົນເກົ່າມາເກີດໄດ້ພີ່ນ້ອງເອີຍ. ໃຊ້ເບິ່ງແຂນລາວຢູ່ຫັ້ນ. ໂດຍ ນີ້ພີ່ນ້ອງເອີຍ ແຂນເປັນປານເນາະ. ໂດຍ ມີແຕ່ຊ່ຳນີ້ບໍ່? ມີແຕ່ຊ່ຳນີ້. ໝ່ອງອື່ນກໍບໍ່ໄດ້ມີອີກບໍ່? ໂດຍ. ແຂງແຮງດີ ລີ້ນບຶດໆຢູ່. ໂດຍ. ປູນະມັນບໍ່ໄດ້ປຽກບໍ່ເນາະ? ບໍ່. ເບິ່ງກ່ອນ ຄັນວ່າບໍ່ຊຽງມີໝ່ອງລົງ ດຽວຊິມາເອົານຳເດີ. ໂດຍ. ເອົາໄວ້ຊິ ມັນຊິແຂງຖິ້ມຊື່ໆ ພີ່ນ້ອງເອີຍ. ແຕ່ວ່າຕອນນີ້ຍັງຫາຢູ່ໝ່ອງລົງເຂດໃດເຂດໜຶ່ງຢູ່ ຕອນນີ້ນີ້ເອົາເຂດທີ່ສຳຄັນ. ສອງສອບ ກໍຊິແມ່ນຫຼາຍເຕີບຢູ່. ແຂງຖິ້ມຊື່ໆ. ບໍ່ແມ່ນຢາກນົມບໍ່? ຢາກນົມ. ອ້າວ ເນາະ. ໂດຍ. ອາບນ້ຳຫາອັນນີ້ບໍ່ກີ້ນີ້ນະ? ໂດຍ ຫາອາບນ້ຳ. ອາບນ້ຳມາແລ້ວກໍມານອນຢູ່ນີ້ເນາະ. ໂດຍ. ແມ່ນແລ້ວຊະ ກິນນົມແລ້ວນີ້. ຈະກິນນົມ. ກິນນົມແລ້ວກໍແມ່ນນອນແລ້ວນີ້ເນາະ. ໂດຍ. ລາວນອນຈົນມື້ແລງແຫຼະຕື່ນ. ນອນຕະຫຼອດ. ມື້ໜຶ່ງນີ້ຖ່າຍຈັກເທື່ອເນາະ? ສອງເທື່ອ ສາມເທື່ອ. ສອງສາມເທື່ອເນາະ. ໂດຍ. ເນາະ ບໍ່ເຫັນອີຄິວຊັງຊ້ຳມື້ນີ້ເນາະ. ໂດຍ. ອີຄິວຊັງນອນຢູ່ເທິງພຸ້ນພີ່ນ້ອງເອີຍ ແລະເອົາລອບໜ້າລອບໃນພຸ້ນແຫຼະ ກຳລັງຮື້. ເອົາ ໂອເຄຊະນ້ອງ ເອົາອັນທາງນ້ອງເມສາເພິ່ນອັນກິນນົມນອນໂລດເດີ. ໂດຍ. ໂອ້ຍເນາະ ເອົາເນາະ. ໂດຍ ສະບາຍດີ. ເອົາແຫຼະພີ່ນ້ອງເອີຍ ນີ້ແຫຼະ ປະຄັບປະຄອງ ເບິ່ງແຍງກັນເນາະ ຖືວ່າສົມບູນພີ່ນ້ອງເອີຍ. ມີປູນຢູ່ສອງກະສອບຢູ່ນີ້ ແລ້ວກໍຕາມມາທາງໄມ້ 48 ໄມ້ 48 ກໍເອົາເກັບໄວ້ນີ້ແຫຼະພີ່ນ້ອງເອີຍ. ເນາະ ນີ້ເສື້ອຜ້າໜ້າແພລາວ ເຈືອງເກັບໄວ້ນີ້ກ່ອນພີ່ນ້ອງ. ເປັນຄຶ້ມໆ ມື້ນີ້ກໍເນາະ. ໂອ້ຍ ວ່າຊິໄປຢ້ຽມຢາມທາງແມ່ນ້ອງເອິງນຳຢູ່ພີ່ນ້ອງເອີຍເນາະ ແຕ່ວ່າບໍ່ຢູ່ທາງນັ້ນ ກໍໄປຫາຢູ່ຫາກິນ ໄປຫາໜໍ່ໄມ້ຂາຍ. ໄປແຕ່ເຊົ້າພຸ້ນ ວ່າຊັ້ນ ຖາມມາໃຫ້ລາວກິນນີ້ກະບໍ່ຢູ່ຊ້ຳ. ເອົາແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ດຽວຈັ່ງມາຢ້ຽມຢາມອັບເດດຖາມຂ່າວເບິ່ງນຳກັນນະພີ່ນ້ອງເນາະ. ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ສະບາຍດີພີ່ນ້ອງເນາະ.